ກັບສະບາຍດີ ແລ້ວກໍສະຫວັດດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ມາພົບພໍ້ກັບຊ່ອງຂອງນ້ອງຕາມົນດົງແງວອີກແລ້ວ. ມື້ນີ້ນ້ອງຕາພາພີ່ພານ້ອງມາຮັບຊົມຮັບເບິ່ງບັນຍາກາດກິນດອງເນາະ ພໍ່ແມ່ພີ່ນ້ອງ. ນ້ອງຕາກໍໄດ້ມາຊ່ວຍວຽກເພິ່ນເນາະ ຕັ້ງແຕ່ເມື່ອຄືນນີ້ ແລ້ວກໍໄດ້ກັບຄືນໄປອາບນ້ຳແຕ່ງໂຕ ແລ້ວກໍມາໃໝ່ເນາະ. ພໍ່ແມ່ພີ່ນ້ອງກໍໄປເບິ່ງໄປຊົມກັນເລີຍເນາະ. ກາດທາງຫຼັງຄົວກັນກ່ອນເນາະພີ່ນ້ອງ. ອັນນີ້ແມ່ນພະແນກບີບບັກນາວ. ໂອ້ຍ ມືກູແຮງສະອາດ. ອະລ່ອຍຖືກໃຈ ອະນາໄມຖືກລືມ. ອະນາໄມກໍຕ້ອງມີ. ຊອຍຫົວຕະໄຄ ຫອມແດງ ເຮົາຈະເຮັດຫຍັງ? ຍຳໜັງເນາະ. ຍຳໜັງພີ່ນ້ອງ. ຍຳໜັງ ຍຳໜັງ. ນ້ຳບັກນາວສົດໆ. ໃຜຈະຈົມ. ທາງນີ້ແມ່ນລາບສຸກເນາະ ແມ່ພີ່ນ້ອງເບິ່ງເດ້ນີ້ ລາບເນັ້ນໆເລີຍຈ້າ. ອັນນີ້ເປັນຫຍັງອັນນີ້? ຍຳໜັງ. ກຳລັງຊິຍຳໜັງເນາະ. ແມ່ຄົວຂອງເຮົາ ຄົນເຮັດນ້ຳເຂົ້າປຸ້ນ. ຕອນນີ້ນ້ຳເຂົ້າປຸ້ນເບິດແລ້ວໝໍ້ໜຶ່ງ. ນີ້ເຂົ້າປຸ້ນພີ່ນ້ອງເອີຍ ແພັກໄວ້ ແພັກໄວ້ ລໍຮັບແຂກຂອງເຮົາເນາະ. ທາງເຈົ້າບ່າວກໍຍັງບໍ່ໄດ້ມາຢູ່ພີ່ນ້ອງເອີຍ. ອັນນີ້ແມ່ນຄົນກິນເຂົ້າ. ບໍ່ເຫັນໜ້າ ເຫັນແຕ່ຂອງກິນ. ກິນເຂົ້າກັບຫຍັງວັນນີ້? ໂອ້ ງານດອງລາວໄດ້ກິນລາບຊີ້ນໄດ໋. ບັນຍາກາດຫ້ອງຄົວນະ. ອັນນີ້ເປັນເຂົ້າ ເຂົ້າເຮັດປັ້ນໆໄວ້ພີ່ນ້ອງ. ເຂົ້າເນາະ. ເຫຍື່ອເຂົ້າປຸ້ນ. ໄປຕາມເຈົ້າພາບເພິ່ນເດີ. ຖາມໄດ້ລະວ່າ ຖາມມາໄດ້. ກິນເຂົ້າກັບຫຍັງ? ແມ່ບໍ່ຖາມ. ຄຳໃຫຍ່ໆເລີຍ. ນີ້ເພິ່ນກໍເລີ່ມຍໍແລ້ວ ແມ່ນເຈົ້າບ່າວຊິມາແລ້ວບໍ່? ເຈົ້າບ່າວຊິມາແລ້ວ. ບໍ່ວ່າງ. ນາງລູກເພິ່ນໃຫ້ມາຖ່າຍບໍ່? ຄອບຄົວໜຶ່ງມີ 10 ຄົນ ໄລ່ເບິ່ງ ບາດນີ້ 50 ຄອບຄົວ 50 ຄອບຄົວນີ້. ຖ່າຍນີ້ ຖ່າຍເຫັນອະໄລເດີ. ອີແມ່ ມຶງຢ່າລຽວເບິ່ງອີເຊີ ມາ. ເດ້ ພໍ່ບ້ານມາແລ້ວ ພໍ່ບ້ານ ເດ້ ພໍ່ບ້ານບອນ. ໃຊ້ນ້ຳເຂົ້າປຸ້ນນັ້ນແຫຼະເອີຍ ຢ່າກິນຈັກເທື່ອເດີ ກິນເທື່ອເຫັນກັນເອົາ. ຈອກນີ້ແຫຼະ ຈັກຈອກແລ້ວກໍ ຈັກຈອກແລ້ວ? ໂອ້ ຫ້າຈອກ. ມັນບໍ່ໃຫ້ດາວເບິ່ງແມ່ມັນກໍລ້າງແລ້ວດອກ. ກິນບ້າງ ກິນບ້າງ. ມັນຢູ່ເອົາບັກເລືອກແດ່ມັນໃຫ້. ແມ່ຄົວກໍມີຄວາມສຸກແຮງ. ເມົາແລ້ວຕັກຫຼາຍເດີ. ເບິດເທົ່ານີ້ບໍ່ຈັກນີ້. ແມ່ເຄີຍບ້ານ. ກູຊິຖ້າລັດເຄີຍໄດ້. ໂອ້ ຂອງກູແມ່ເຖົ້າ.